ກັບຈາກງານແລ້ວຈ້າ ຕອນນີ້ 6 ໂມງນະຄະພີ່ນ້ອງ. ສະຫວັດດີພີ່ນ້ອງສູ່ຜູ້ສູ່ຄົນເດີຈ້າ. ຕອນນີ້ຂ້ອຍປັ່ນລົດກັບບ້ານພີ່ນ້ອງຈ້າເນາະ. ມີລົດຂ້າງຫຼັງໄໝ? ພີ່ນ້ອງ 6 ໂມງຍັງບໍ່ໄດ້ຄ່ຳເດີຈ້າ. ຕາເວັນກຳລັງຕົກ. ມື້ນີ້ບໍ່ຢາກງາມປານໃດ ຕາເວັນກະບໍ່ມີຮອດຂີ້ເມກ. ມື້ວານຝົນຕົກ ມື້ນີ້ບໍ່ມີຮອດຂີ້ເມກ. ພີ່ນ້ອງແປກໄໝ? ອາກາດນະປ່ຽນແປງດຸດຸ. ພີ່ນ້ອງ ມັນຍັງໜາວຢູ່ເດີເນາະ. ຫຼາຍຄົນກໍຊິວ່າ ອ້າວ ມັນຍັງຮ້ອນບໍ່? ມັນຮ້ອນຫຼືມັນໜາວ? ມັນຍັງໜາວຢູ່ເດີຈ້າເນາະ. ແຕ່ວ່າມື້ນີ້ບໍ່ເຫັນຕາເວັນ ບໍ່ເຫັນອັນຂີ້ເມກ ເຫັນໄໝ? ມື້ວານນີ້ຝົນຕົກ ມື້ນີ້ບໍ່ເຫັນຂີ້ເມກ. ຕາເວັນຕົກດິນຈ້າ. ພີ່ນ້ອງ ອັນນີ້ຈະເປັນບ່ອນຈອດລົດເນາະ, ລົດໂດຍສານ ລົດຫຍັງຕ່າງໆ ຫວ່າງນີ້ ເປັນແທັກຊີບໍ ລົດຫຍັງບໍຕ່າງໆເນາະ, ເພິ່ນກໍຊິມາຈອດຢູ່ໃນນີ້. ເຮົາຢາກໄປໃສ ເຮົາກໍແຄ່ມາຂຶ້ນລົດຢູ່ນີ້ເນາະ. ນີ້ຈະເປັນບ່ອນຈອດລົດໂດຍສານເດີພີ່ນ້ອງ, ຈອດລົດບັສ ລົດຕ່າງໆເນາະ, ຈະເປັນແທັກຊີ ຫຼືວ່າລົດຕູ້ ລົດບັສເນາະ, ເຮົາກໍສາມາດມາຂຶ້ນໃນນີ້. ເຮົາຢາກໄປທາງໃດກໍບໍ່ໄດ້ໄກເດ້ພີ່ນ້ອງ, ແຕ່ວ່າສາວເອື້ອຍບໍ່ຮູ້ຊິໄປທາງໃດຕໍ່ ຊິໄປທາງໃດເນາະ. ວ່າຊິວ່າຢູ່ກັບວ່ານະ ຕຶກສູງໆນະ, ຂ້າມຝັ່ງມາກໍແມ່ນໂລດນີ້. ໂອເຄພີ່ນ້ອງ ຂັບລົດກ່ອນ ປັ່ນລົດກ່ອນ. ອັນນີ້ຈະເປັນບ່ອນສົ້ມໝາກແຕງເນາະພີ່ນ້ອງເນາະ, ໂຕນະ ບ່ອນສົ້ມໝາກແຕງເນາະ. ເອົາໝາກແຕງ ແພັກໝາກແຕງ ແລ້ວກໍເອົາໄປສົ່ງ. ແລງຂຽວໆ ເມື່ອກີ້ເຫັນບໍ່ພີ່ນ້ອງ? ໂອ້ ງາມເດີ. ມື້ນີ້ຕາເວັນຕົກຊິບໍ່ງາມສ່ຳມື້ນັ້ນເດີພີ່ນ້ອງ, ມື້ນັ້ນນະງາມແຮງ, ບໍ່ມີມື້ໃດງາມສ່ຳມື້ນັ້ນເນາະ. ມື້ນັ້ນນະ ໂອ້ຍ ພີ່ນ້ອງ ຕັດຈູງໝາມາອີກແລ້ວ, ຂໍເຊັດເນາະໄດ້ດີ. ດອກຊາກຸຣາກໍເລີ່ມປົ່ງໃບແລ້ວເດີຈ້າພີ່ນ້ອງ. ຂ້ອຍເຊັດອັນໃດ ຂ້ອຍຂັບລົດມາດຽວ ປົ່ງໃບແລ້ວພີ່ນ້ອງ. ມັນຄືໃບຜັກຕິ້ວເຮົານີ້ແຫຼະ, ຂ້ອຍຄິດຮອດຜັກຕິ້ວເດ້ ໃສ່ແກງປາເນາະ ຜັກຕິ້ວ. ມັນເລີ່ມປົ່ງໃບແລ້ວພີ່ນ້ອງ, ໃບມັນເລີ່ມໃຫຍ່ແລ້ວເນາະ. ບ່ອນຊ່ວຍຖ່າຍຮູບກໍເລີ່ມປົ່ງໃບມາ ຜລິດອກອອກໃບຮຽບຮ້ອຍແລ້ວຈ້າ. ຕາເວັນຕົກດິນເນາະ. ທາງລຸ່ມມັນຄືມົວໆ ນັ້ນແຫຼະບຸ, ສະຫຼຸບມົວໆບໍ່ ທາງພູເຂົາ. ອໍ ເຫຼື້ອມຕາດິ. ມາເຖິງແລ້ວຈ້າ ເມື່ອຍ. ມັນ 6 ໂມງເນາະ, ກັບຮອດກໍພໍດີ 6 ໂມງ 10 ນາທີ ພີ່ນ້ອງຈ້າ, 6 ໂມງ 10 ນາທີ. ຄັນຫົວ ຈະຫາອາບນ້ຳສະຜົມຊະກ່ອນ ບໍ່ໄຫວ. ພີ່ນ້ອງ ຫົວກະຫຍຸ້ງກະຍອງເບິດ. ບໍ່ໄດ້ດອກ ຂ້ອຍຊິສະຜົມກ່ອນມື້ນີ້. ສະພາບ ສະພາບຈ້າ. ເບິດເລີຍຄວາມນັ້ນຂອງສັນ. ໂອ້ຍ ພີ່ນ້ອງເອີຍ ເຮົາຊິຫາອາບນ້ຳສະຜົມ ແລ້ວວ່າຊິໄປຫາເລາະໜ້ອຍໜຶ່ງ, ໄປຫາເລາະອີກເດີມື້ນີ້. ບໍ່ໄດ້ເລາະຫຼາຍມື້ແລ້ວເນາະ, ຮອດເຊົ້າວ່າຊິພາຍ່າງຂຶ້ນໄປທາງເທິງພຸ້ນ, ແຕ່ວ່າອາກາດມັນຝົນຕົກສອງສາມມື້ຕິດເດ້ພີ່ນ້ອງ, ກໍເລີຍບໍ່ໄດ້ໄປໃສເນາະ. ມື້ນີ້ກໍເລີຍຊິພາຍ່າງອີກໜ້ອຍໜຶ່ງເນາະ, ຈັກແນວໃດລະພັງເບິ່ງເດີ. ຄັນຂ້ອຍຂີ້ຄ້ານ ຂ້ອຍກໍບໍ່ໄດ້ຍ່າງ ຂ້ອຍດຸ ຂ້ອຍກໍຍ່າງ. ອາບນ້ຳຊະກ່ອນພີ່ນ້ອງເອີຍເນາະ ກ່ອນອື່ນກໍໄດ້. ມື້ນີ້ເຖົ້າແກ່ເພິ່ນຖາມພີ່ນ້ອງ ເພິ່ນວ່າຈະເອົາຍັງໄງກັບເງິນເດືອນ ເພິ່ນວ່າ ຈະເອົາຍັງໄງກັບເງິນເດືອນຂອງເຮົາ ເພິ່ນວ່າເນາະ ພວກເຮົາຈະເອົາແນວໃດກັບ ຍັງໄງກັບເງິນເດືອນ. ໜູກໍບໍ່ຮູ້ຄືກັນເດີ ໜູກໍເລີຍວ່າ ຖາມບໍລິສັດເພິ່ນກ່ອນແນວໃດ. ໂອເຄ ເພິ່ນກໍເລີຍວ່າ ໂທຫາທາງບໍລິສັດເຂົາແນວໃດ ເງິນເດືອນອອກແນວໃດ ໃຫ້ເປັນເງິນເດືອນ ເພິ່ນຊິໃຫ້ເປັນເງິນເດືອນ ຫຼືໃຫ້ເປັນແນວ ກໍຕ້ອງລໍເບິ່ງໃບອັນນັ້ນອີກເດີພີ່ນ້ອງເນາະ. ໃບ ເອີ້ນໃບເສັດເນາະ ໃບເສັດລາຍຈ່າຍ ລາຍຮັບລາຍຈ່າຍ ມັນຄ້າຍໆແບບບິນນະ ແຕ່ມັນເປັນບິນເງິນເດືອນເນາະ. ເພິ່ນຊິໃຫ້ເທົ່າໃດຕ້ອງລໍເບິ່ງກ່ອນ ເພາະວ່າສາວເອື້ອຍເຮັດງານວັນທີ 11 ເນາະ ມື້ນີ້ວັນທີຫຍັງ ເບິ່ງກ່ອນ ມື້ນີ້ວັນທີອະໄລ ວັນທີ 7 ວັນທີ 7 ວັນທີ 8 9 10 ອີກ 4 ມື້ເງິນອອກ. ເດືອນນີ້ສາວເອື້ອຍຢຸດໃນມື້ເຄິ່ງເນາະ ມື້ໜຶ່ງກັບເຄິ່ງມື້ເນາະ. ຈັກເພິ່ນຊິຫັກແນວໃດເດີ ຖ້າຟັງເບິ່ງ ເພິ່ນຊິໄລ່ໂອທີໃຫ້ບໍ່ ຫຼືວ່າແນວໃດ ຍັງບໍ່ຮູ້. ອັນນີ້ກໍເປັນຄັ້ງແລກຄືກັນເດີພີ່ນ້ອງ ຄັ້ງແລກໃນຊີວິດເລີຍ ຖືວ່າເຮັດງານຫາບເງິນເດືອນເນາະ. ບາດນີ້ ຄັນແບບເຮົາຢູ່ໄທມັນກໍງ່າຍດອກ ເຮົາເປີດບັນຊີແລ້ວກະ ເພິ່ນກໍສາມາດໂອນເຂົ້າບັນຊີເຮົາ ອັນນີ້ເພິ່ນກໍສາມາດເຂົ້າບັນຊີເຮົາໄດ້ຄືກັນ ແຕ່ວ່າທາງບໍລິສັດເພິ່ນຕ້ອງຮັບຮູ້ນຳຫັ້ນນະ ຫຼືແນວໃດ ອັນນີ້ກໍຍັງບໍ່ຮູ້ເນາະ. ເພາະວ່າເງິນໂຕນີ້ນັ້ນ 3 ເດືອນເພິ່ນຈຶ່ງຈະຫັກອອກຄ່າໃຊ້ຈ່າຍ ແບບໝາຍເຖິງຄ່າເດີນທາງເນາະ. ຖ້າເຮົາຫາ ແບບເຮົາເຮັດວຽກຄົບ 3 ເດືອນແລ້ວ ເພິ່ນກໍຊິຫັກອອກບາດດຽວ ເຫຼືອເທົ່າໃດແລ້ວກໍຊິວ່າກັນອີກທີໜຶ່ງເນາະ. ເຫຼືອເທົ່າໃດກໍຊິເປັນເງິນເຮົາຫັ້ນນະ ໃນຈຳນວນ 2,200 ຫຼຽນນັ້ນນະເນາະ. ຍັງບໍ່ລວມຄ່າປະກັນໄພເດີພີ່ນ້ອງ ຄ່າປະກັນໄພຢູ່ເກົາຫຼີນີ້ບໍ່ຮູ້ເທົ່າໃດເນາະ. ບາງບ່ອນນະ ເພິ່ນເອົາ 50,000 ຊີ້ນະ. ປົກກະຕິນະພີ່ນ້ອງ 2,200 ນະ ຈະລວມປະກັນໄພເລີຍໃນທາງລາວເຮົາເນາະ. ແລ້ວບາດນີ້ ປີນີ້ນະ ເພິ່ນເຮັດແນວໃດ ເພິ່ນວ່າເກົາຫຼີມັນໄດ້ເຊັນເອກະສານຫຼາຍ ເກົາຫຼີກໍເລີຍວ່າໃຫ້ມາເຮັດຢູ່ທາງຝັ່ງເກົາຫຼີພີ້ເນາະ. ກະສະເພາະຄົນມາເດືອນ 3 ຄືສາວເອື້ອຍ ພວກສາວເອື້ອຍນີ້ແຫຼະເນາະ. ພວກມາເດືອນ 3 ເປັນຕົ້ນໄປເນາະ. ແຕ່ວ່າໜູໄປສະໝັກເດືອນ 11 ເດີພີ່ນ້ອງເນາະ ຍັງບໍ່ຮູ້ຄືກັນ. ເພິ່ນວ່າຄົນທີ່ມາເດືອນ 2 ເດືອນ 3 ນີ້ນັ້ນ ຈະໄດ້ເຮັດເບິດທຸກຄົນເນາະ ແລ້ວລໍເອກະສານຈາກທາງບໍລິສັດກ່ອນ ແລ້ວເພິ່ນຊິແຈ້ງລົງກຸ່ມອີກທີໜຶ່ງ. ກໍຍັງບໍ່ຮູ້ຊັດວ່າຊິເປັນແນວໃດເນາະພີ່ນ້ອງ. ດຽວກໍສາວເອື້ອຍຊິມາຊີ້ແຈງໃຫ້ເບິ່ງ ຊີ້ແຈງໃຫ້ຟັງເດີພີ່ນ້ອງ. ຄ່າໃຊ້ຈ່າຍທັງເບິດນັ້ນ 2,200 ຫຼຽນ ບໍ່ລວມຕົວກັບເນາະ ລວມຄ່າປະກັນໄພໃນເກົາຫຼີນຳ. ແຕ່ວ່າມາປີນີ້ນະ ທາງເກົາຫຼີເພິ່ນເຮັດປະກັນໄພໃຫ້ ເຮົາກໍ ເພິ່ນກໍຊິໄດ້ຫັກຈາກເງິນເດືອນອີກບໍ່ຈັກ. ອັນນີ້ 2,200 ເພິ່ນຊິເຮັດແນວໃດຊະບາດນີ້? ແລ້ວແຕ່ເນາະ ເຮົາມີໜ້າທີ່ເຮັດວຽກຕອນນີ້ ເຮົາຍາມກັບກໍຄືກັບ. ດຽວທາງບໍລິສັດເອກະສານອອກມາເບິດ ອາດຊິຮູ້ເນາະ ມີຫຍັງແດ່ ເຮັດແນວໃດແດ່ເນາະ. ໂອ້ຍ ວ່າແລ້ວກໍເມື່ອຍພີ່ນ້ອງ ວ່າກັບເງິນຫັ້ນນະ ຂ້ອຍລະປວດຫົວປວດສະໝອງ. ຂ້ອຍເພຍ ຂ້ອຍຍັງບໍ່ໄດ້ປວດຫົວປວດສະໝອງ ຊ່ຳຄິດນຳເງິນຊ້ຳເດີ. ຄິດນຳເງິນນີ້ປວດຫົວດີ ບໍ່ໄຫວ. ເອົາ ເຖົ້າແກ່ເພິ່ນກໍຖາມແນວນັ້ນແຫຼະ ພີ່ນ້ອງເອີຍ ມື້ນີ້ນະ. ພວກເຮົາຊິເອົາແນວໃດກັບເງິນເດືອນ ເພິ່ນວ່າເນາະ. ດຽວຈະເອົາໜັງສືມາໃຫ້ເບິ່ງເນາະ. ວ່າຊິເອົາໄປໃຫ້ເຖົ້າແກ່ເຊັນໃຫ້ ເພາະວ່າເຮົາຕ້ອງຈົດທຸກມື້ ທຸກມື້ເນາະພີ່ນ້ອງເນາະ ຈົດເວລາເນາະ ເວລາເຮັດວຽກຂອງເຮົາເນາະ ເຫັນບໍ່? ນີ້ແຫຼະເວລາເຮັດວຽກຂອງເຮົາ ຈົດທຸກມື້ ທຸກມື້ ແລ້ວກໍມີເຊັນຂອງເຮົານຳເນາະ ເຊັນຂອງເຮົານີ້ ໂຕນີ້ ເຫັນບໍ່? ເຫັນໄໝ? ນັ້ນແຫຼະ ແລະ ອັນນີ້ຈະເປັນບ່ອນເຖົ້າແກ່ເຊັນ ອັນນີ້ບ່ອນເຮົາເຊັນ ຫຍັບມານີ້ເປັນບ່ອນເຖົ້າແກ່ເຊັນເນາະ ຕາລາງໂຕນີ້ເນາະ ແຕ່ວ່າຍັງບໍ່ທັນໄປໃຫ້ເພິ່ນເຊັນຈັກໜ້າຈັກມື້ເລີຍ ຝົນຕົກຫຼາຍມື້ລະພີ່ນ້ອງ ວ່າຊິເອົາໄປໃຫ້ເພິ່ນເຊັນເນາະ ມື້ນີ້ສະເຫວີຍກໍຊິມາຈົດຕໍ່ ເພາະວ່າອັນນີ້ມື້ສະເຫວີຍຢຸດນີ້ເນາະ ວັນເສົາສະເຫວີຍຢຸດ ຈະຂຽນວັນເສົາເນາະ ມື້ນີ້ເລີກງານ 6 ໂມງ ໄດ້ 6 ໂມງຕົງເລີຍເນາະ ເພາະວ່າ 6 ໂມງ 56 57 ນາທີຊີ້ ເຮົາກໍຈະມາຂຽນລົງເນາະ ເຂົ້າງານ 2 ໂມງເຄິ່ງ 02:30 ແລ້ວກໍເລີກຈັກໂມງຊີ້ນະ 18 ໂມງ 00 ປະມານນີ້ ແລ້ວກະເຮົາຕ້ອງໄດ້ເຊັນ ເຮົາຈະມາລວມຊົ່ວໂມງນັ້ນພີ່ນ້ອງ ເຊັນກ່ອນ ເຮົາກໍຊິມາລວມຊົ່ວໂມງ ມື້ວານນີ້ເຮັດ 7 ຊົ່ວໂມງ ວານນີ້ 7 ຊົ່ວໂມງນະຄະ ສະເຫວີຍເລີກ 17 ໂມງ 35 ນາທີເນາະ ເພິ່ນປົກກະຕິນະ 17 ໂມງ 20 ເພິ່ນກໍມາເອີ້ນເລີກແລ້ວ ແຕ່ວ່າມື້ວານເພິ່ນບໍ່ຢູ່ ມື້ນີ້ນະມັນບໍ່ແລ້ວຄູ ກໍເລີຍມາຈົບຄູ ກໍເລີຍຮອດ 18 ໂມງ ເຮົາກໍຊິມາໄລ່ຕັ້ງແຕ່ຍາມເຊົ້າເນາະ 7 ໂມງເຄິ່ງ ເຂົ້າງານ 7 ໂມງເຄິ່ງ 7 ໂມງເຄິ່ງ 8 ໂມງເຄິ່ງ 9 ໂມງເຄິ່ງ 10 ໂມງເຄິ່ງ 11 ໂມງ 20 ນາທີ ໄດ້ຢູ່ 3 ຊົ່ວໂມງກັບ 3 ຊົ່ວໂມງ 50 ແລະ ຍາມແລງອີກ 2 ໂມງເຄິ່ງ 3 ໂມງເຄິ່ງ 4 ໂມງເຄິ່ງ 5 ໂມງເຄິ່ງ 6 ໂມງ 3 ຊົ່ວໂມງກັບ 30 ນາທີ ບວກກັບອີກ 50 ພໍດີ 7 ຊົ່ວໂມງກັບ 20 ນາທີເນາະ ໄລ່ຖືກບໍ່? 7 ຊົ່ວໂມງກັບ 20 ນາທີ ມື້ນີ້ 07 07 07 20 ນາທີ ໂອເຄເນາະ ອັນນີ້ຄືຈົດໄວ້ ຖ້າຢ້ານເຖົ້າແກ່ເພິ່ນມີບັນຫາເນາະ ທາງບໍລິສັດເພິ່ນວ່າ ຖ້າໃຜບໍ່ຈົດແລ້ວ ຢ້ານເຖົ້າແກ່ເພິ່ນມີບັນຫາ ເວລາເຂົາລົງມາຕວດແລ້ວ ຢ້ານເຖົ້າແກ່ຖືກແບນ ຢ້ານບໍ່ໄດ້ຮັບຄົນງານຫຼາຍປີຫັ້ນນະ. ຖ້າຖືກແບນແລ້ວມັນຊິຍາກນຳເຖົ້າແກ່ເນາະ ເພາະວ່າມັນຊິບໍ່ມີສິດສາມາດຮັບຄົນງານໄດ້. ອັນນີ້ຄືເຮົາຕ້ອງຈົດໄວ້ເວລາເຮັດວຽກ ເພາະວ່າມັນເຄີຍມີປະຫວັດລາວວ່າປະມານນີ້ນີ້ເນາະ ກໍເລີຍຕ້ອງຈົດເວລາເຮັດວຽກໄວ້. ເຫຼືອອີກແຄ່ 4 ວັນເນາະ ວັນທີ 18 ທີ 9 ທີ 10 ທີ 11 ເປັນວັນເສົາເນາະ ພໍດີວັນຢຸດເລີຍ ແຕ່ບໍ່ຮູ້ສະເຫວີຍຊິໄດ້ຢຸດຫຼືບໍ່ເນາະ ຫຼືແນວໃດ ທາງບໍລິສັດເພິ່ນຊິຮຽກໂຕໄປບໍ່ເນາະ ເພາະວ່າເຮົາຕ້ອງໄປເຄລຍເລື່ອງເງິນກ່ອນ ເອົາແນວໃດແນວໃດເນາະ. ມື້ນີ້ ເດືອນນີ້ສະເຫວີຍເຮັດງານຢູ່ ຢຸດງານ ແມ່ນວ່າຜິດ ຢຸດງານໜຶ່ງມື້ເຄິ່ງ ໜຶ່ງມື້ກັບເຄິ່ງມື້ ມື້ເຄິ່ງເນາະ ຢຸດມື້ໜຶ່ງເຕັມໆ ແລ້ວກະມື້ວານຊືນຫັ້ນ ສີດດອກແລ້ວ ຍາມເຊົ້າຍາມແລງເພິ່ນກໍເລີຍບໍ່ໃຫ້ໄປເຮັດວຽກ ກໍເລີຍໄດ້ຢຸດ. ມື້ໃດວະ? ມື້ວານນີ້ບໍ? ອໍ ມື້ຊືນຫັ້ນ ມື້ວັນອາທິດນະເນາະ ມື້ວານນີ້ວັນຈັນ ມື້ນີ້ວັນອັງຄານ ນີ້ມື້ວັນອາທິດນີ້ບໍ່ໄດ້ເຮັດຕອນແລງເນາະ ກໍເລີຍໄດ້ຢຸດຕອນແລງ ແຕ່ກໍບໍ່ໄດ້ຂີດກາກະບາດໄວ້ ດຽວຂີດໄວ້ກ່ອນ. ຂີດໄວ້ເນາະ ຈະປະມານນີ້ພີ່ນ້ອງ ສຳລັບຄລິບນີ້ກໍໄດ້ ຂອບຄຸນທຸກກຳລັງໃຈນະຄະ ຄລິບໜ້າພໍ້ກັນເນາະ ຊິຫາອາບນ້ຳສະຜົມສາກ່ອນ ອາບນ້ຳສະຜົມກ່ອນນະຄະ ແລ້ວກໍຊິໄປຫາຍ່າງໜ້ອຍໜຶ່ງເນາະ ຈະມາເຮັດກັບເຂົ້າ ມື້ນີ້ຈັກຊິກິນຫຍັງມື້ນີ້. ບໍ່ຮູ້ ຊິກິນກິມຈິ. ຈັ່ງໃດຂອບຄຸນທຸກກຳລັງໃຈນະຄະ ເຈີກັນຄລິບໜ້າຄ່ະ ສະຫວັດດີຄ່ະ.